ທ່ານ ວັນສີ ກົວມົວ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ຕ້ອນຮັບຄະນະຜູ້ແທນຂັ້ນສູງວາລະສານກົງຊານ ສາທາລະນະລັດສັງຄົມນິຍົມຫວຽດນາມ. ວັນທີ 28 ກໍລະກົດ 2026 ທີ່ສຳນັກງານຄະນະໂຄສະນາອົບຮົມສູນກາງພັກ, ທ່ານ ວັນສີ ກົວມົວ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງຄະນະຜູ້ແທນຂັ້ນສູງວາລະສານກົງຊານ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ນຳໂດຍ ຮອງສາດສະດາຈານປະລິນຍາເອກ ຫງວຽນ ງອກຮາ ຮອງຫົວໜ້າບັນນາທິການໃຫຍ່ວາລະສານກົງຊານ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ໃນໂອກາດນີ້ ທ່ານ ວັນສີ ກົວມົວ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ສະໜິດສະໜົມ, ພ້ອມທັງໄດ້ຝາກຄວາມຢ້ຽມຢາມຖາມຂ່າວ, ຄວາມເຄົາລົບນັບຖື ແລະ ຄວາມສາມັກຄີຮັກແພງ ຖານສະຫາຍອ້າຍນ້ອງ ໄປຍັງບັນດາສະຫາຍການນຳພັກລັດຂອງສາທາລະນະລັດສັງຄົມນິຍົມຫວຽດນາມ ກໍຄືຄະນະພັກ, ຄະນະນຳ ແລະ ພະນັກງານທຸກສະຫາຍຂອງວາລະສານກົງຊານ ພັກຄອມມູນິດຫວຽດນາມ. ການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງຄະນະຜູ້ແທນໃນຄັ້ງນີ້ ມີຄວາມໝາຍຄວາມສຳຄັນຢ່າງຍິ່ງ, ເພາະເປັນການສືບຕໍ່ທະນຸບຳລຸງ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ ໃຫ້ເພີ່ມພູນຄູນສ້າງຍິ່ງໆຂຶ້ນ. ພ້ອມກັນນັ້ນ, ຍັງເປັນການປະກອບສ່ວນອັນສຳຄັນເຂົ້າໃນບັນຍາກາດແຫ່ງການສະເຫຼີມສະຫຼອງສອງວັນປະຫວັດສາດລາວ-ຫວຽດນາມ, ກໍຄືວັນສ້າງຕັ້ງສາຍພົວພັນການທູດຄົບຮອບ 64 ປີ ແລະ ວັນລົງນາມໃນສົນທິສັນຍາມິດຕະພາບ ແລະ ການຮ່ວມມືຄົບຮອບ 49 ປີ ໃຫ້ມີຄວາມໝາຍເລິກເຊິ່ງ. ໃນການພົບປະ, ທ່ານ ວັນສີ ກົວມົວ ໄດ້ຊົມເຊີຍ ແລະ ຕີລາຄາສູງຕໍ່ໝາກຜົນແຫ່ງການຮ່ວມມືລະຫວ່າງວາລະສານອະລຸນໃໝ່, ອົງການທິດສະດີ ແລະ ການເມືອງຂອງສູນກາງພັກປະຊາຊົນປະຕິວັດລາວ ແລະ ວາລະສານກົງຊານ, ໂດຍສະເພາະຜົນສຳເລັດໃນການຈັດຕັ້ງປະຕິບັດບົດບັນທຶກຊ່ວຍຈຳໄລຍະປີ 2023 ຫາ 2027. ສອງວາລະສານໄດ້ຈັດກອງປະຊຸມພົບປະແລກປ່ຽນບົດຮຽນນຳກັນ, ເຊິ່ງຊ່ວຍຍົກລະດັບຄຸນນະພາບວຽກງານທິດສະດີການເມືອງຂອງທັງສອງພັກໃຫ້ກ້າວຂຶ້ນສູ່ລະດັບໃໝ່. ພ້ອມນີ້ຍັງໄດ້ສະແດງຄວາມຂອບໃຈຢ່າງເລິກເຊິ່ງຕໍ່ວາລະສານກົງຊານທີ່ໄດ້ໃຫ້ການຊ່ວຍເຫຼືອວາລະສານອະລຸນໃໝ່ດ້ວຍດີຕະຫຼອດມາ, ທາງດ້ານການແລກປ່ຽນບົດຮຽນວິຊາການ, ການຝຶກອົບຮົມບຸກຄະລາກອນ, ການຊ່ວຍເຫຼືອດ້ານພື້ນຖານວັດຖຸເຕັກນິກ ແລະ ໂດຍສະເພາະແມ່ນການຊ່ວຍສ້າງວາລະສານເອເລັກໂຕນິກ, ເຊິ່ງເປັນຂີດໝາຍສຳຄັນໃນການຫັນເປັນທັນສະໄໝ. ທ່ານ ວັນສີ ກົວມົວ ຍັງໄດ້ສະແດງຄວາມເຊື່ອໝັ້ນວ່າ ການຢ້ຽມຢາມຄັ້ງນີ້ຈະປະສົບຜົນສຳເລັດຢ່າງຈົບງາມ, ພ້ອມທັງໄດ້ອວຍພອນໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ, ຫວຽດນາມ-ລາວ ຈົ່ງໝັ້ນຄົງທະນົງແກ່ນຊົ່ວກາລະນານ.